ຕົ້ນມັນຊິເປັນແບບນີ້ເນາະພີ່ນ້ອງ ຕົ້ນດອກກະຈຽວຫັ້ນນະ ມັນມີດອກກະຈຽວແດງ ສີຂາວກໍມີເດ້ພີ່ນ້ອງ ດອກກະຈຽວ. ມື້ນີ້ໄທເຮົາມາຂຸດ ເຍາະເອົາເມືອປູກເນາະພີ່ນ້ອງ ແລ້ວກະແບ່ງອັນໄປໃຫ້ພີ່ນ້ອງສາວຄຳແດ່ ເພິ່ນກໍຢາກໄດ້ປູກຫັ້ນນະພີ່ນ້ອງ. ເອົາເມືອປູກໄວ້ໃນເຮືອນນັ້ນແຫຼະພີ່ນ້ອງເອີຍ. ເດ້ ມັນຊິເປັນໂຫແບບນີ້ເນາະ ນີ້ ຂຸດລົງໄປແລ້ວ ເອົາມາປູກໄວ້ເນາະພີ່ນ້ອງ ແລ້ວກະແບ່ງໃຫ້ພີ່ນ້ອງນຳ ພີ່ນ້ອງສາວຄຳເພິ່ນຢາກໄດ້ປູກ. ເຮົາຊິຂຸດເອົາແບບນີ້ເນາະພີ່ນ້ອງ. ຝົນກໍຍິບໆຢູ່ໃດ໋ ມື້ນີ້ເຮົາບໍ່ໄດ້ກ່ຽວເຂົ້າ ເຮົາກໍເລີຍໄດ້ໂອກາດມາຂຸດເອົາເນາະ ດອກກະຈຽວ. ເອົາໃສ່ກະເປົາເລີຍ ໄດ້ຫຼາຍເຕີບແລ້ວໄດ໋ນີ້. ມາກັບສາວໂນນພີ່ນ້ອງເອີຍ ໃສ່ກະເປົາລົງ. ມື້ນີ້ກໍປູກໄວ້ໂລດແລ້ວ ຢ້ານມັນແຫ້ວ. ບໍ່ໄດ້ຈັ່ງຈັດ ຄືເຫັນໂຕໜຶ່ງບໍ່ເດີຫັ້ນ ພີ້ໆ ນີ້ເດ້ ແຖວນີ້ ຫຼາຍຢູ່ໃດ໋ໝ່ອງນີ້. ເຮົາຂຸດໝ່ອງນີ້ອີກກ່ອນ. ເຫັນບໍ່ນູນ? ຫຼາຍເບ້ບໍ່? ສາວໂນນຂຸດກ່ອນ. ຫັ້ນນະ ຜູ້ປູກກົກນະ ໝ່ອງນີ້ຫຼາຍເນາະ ດອກກະຈຽວ. ດຽວພີ່ນ້ອງ ອັນນີ້ນະ ກົກອັນ ກົກແງງດຸກພີ່ນ້ອງເອີຍ ເປັນໜາມແບບນີ້ນະ. ໝາກມັນຫວານໆແທ້ໃດ໋ ໝາກແງງດຸກ. ເດ້ພີ່ນ້ອງ ກົກມັນກະໝົດບໍ່? ປະ ແຖວລະອີໂນນ ມາແຖວນີ້ບໍ່? ມາທາງພີ້ບໍ່? ຫາ ເອີຍ ສະຫຼັງເຫັນໝ່ອງນັ້ນກໍມີເດ້ ໃຫ້ມັນຫົກເທົ່ານັ້ນແຫຼະ. ມາ ມາພີ້. ຂຸດງ່າຍຢູ່ບໍ່ໂນນ? ຝົນກໍຕົກຍິບໆໆໆຢູ່ເນາະ. ເດ້ໂຫມັນນະພີ່ນ້ອງ. ເດ້ພີ່ນ້ອງ ໂຕນີ້ກໍແມ່ນເນາະ ຕົ້ນດອກກະຈຽວຫັ້ນນະ ເດ້ ແຖວໆນີ້ເນາະ. ພຸ້ນ ໂຕນັ້ນກໍແມ່ນ ພຸ້ນ ທາງເຊມຊາໂນນພຸ້ນ ຫຼາຍແຖວນີ້. ເຮົາຊິຂຸດເອົາແຖວນີ້ລະ ພຸ້ນເດ້ໂນນ ໂຕນັ້ນກໍຂຽວໆ. ນີ້ແທ້ເຮົາກໍພາກັນເມືອແຫຼະພີ່ນ້ອງ ພາກັນເມືອແລ້ວ ໄດ້ດອກກະເຈວແລ້ວເນາະພີ່ນ້ອງ ໄດ້ກົກດອກກະເຈວແລ້ວ ພໍດີເຕັມເປົາເລີຍ. ເປັນກັນພີ່ນ້ອງເອີຍ ເປັນກັນຄ້ອນເອົາ ເພື່ອສາວໂນນຄ້ອນກ່ອນ ແລ້ວຈັ່ງເປັນກັນ ແລ້ວຈັ່ງເປັນເພິ່ນເນາະພີ່ນ້ອງ. ຝົນກໍຕົກດີໄດ໋ ບ້ານສາວຄຳ. ສາວໂນນເພິ່ນຍ່າງໄວພີ່ນ້ອງເອີຍ ຈົນໄດ້ແລ່ນນຳເພິ່ນ ແລ້ວຈັ່ງເປັນເດີ ຄ້ອນ. ຮອດເຖງແລ້ວພີ່ນ້ອງ ບັດນີ້ ໄປ ພາກັນເຊົາເມື່ອຍ ມາຮອດແລ້ວ. ໄກ່ອັນນີ້ພີ່ນ້ອງ ຂາວ ຍັງບໍ່ທັນໄດ້ປ່ອຍ ເພາະວ່າຍັງບໍ່ແລ້ວເຂົ້າພີ່ນ້ອງເອີຍ ຢ້ານມັນລົງກິນເຂົ້າ. ກໍມາຮອດ